ບິ່ງລາວຢູ່ແຕ່ໄທພຸ້ນ ລາວກໍຍັງເມືອຜູ້ດຽວ ເຈົ້າກໍຍັງປະລາວ. ເຮົາກໍຢາກໄດ້ຄືກັນ ແຕ່ວ່າບໍ່ມີໃຜມັກ. ມີໃຜມັກ? ຢາກໄດ້ແຕ່ດົນແລ້ວນະ. ບ່າວອຸດອນລາວມາຫາກ່ອນນີ້ ເປັນຈັ່ງໃດຈິດໃຈເຈົ້າ? ລາວແຊັດຫາຂ້ອຍ ລາວວ່າຄິດຮອດຈົນໄຫ້ລາວ. ຄັນຖ້າມີຄົນມັກຮັກເຈົ້ານີ້ ເຈົ້າຊິເອົາເທົ່າໃດແທ້ຄ່າດອງເຈົ້າ? ໃສ່ຜ້າຫົ່ມສີຊົມພູເຈົ້າ ໜຸ່ມອຸດອນເອົາມາ ຍັງບໍ່? ຫົ່ມແລ້ວ. ອຸ່ນບໍ່? ເຂົາເຫັນຜູ້ສາວ ໂອ້ ຫຼາຍແລ້ວ ຜູ້ບ່າວ ທັງຜູ້ບ່າວບ້ານເຮົາ ທັງຜູ້ບ່າວແຂກມາແຕ່ບ່ອນອື່ນ. ບໍ່ມີ. ຮັກສາຕົວເອງໄດ້ດີເດ້ເຈົ້ານະ ມາມື້ໃດກໍງາມຢູ່ຕະຫຼອດ. ບໍ່ມີຄົນມາເວົ້າວ່າມັກຂ້ອຍນະ. ອໍ ບໍ່ມີຜູ້ໃດເວົ້ານຳຂ້ອຍວ່າມັກຂ້ອຍ. ສະບາຍດີເຈົ້າ. ສະບາຍດີສາວໂທ. ໂດຍ ສະບາຍດີ. ງາມເນາະມື້ນີ້ເນາະ. ໄດ້ຍິນຂ່າວວ່າເຈົ້າເອົາຜົວບໍ່? ຂ້ອຍເຫັນໃນຄລິບບ່າວບຸນຕາ ແຕ່ງງານໃຜ? ແຕ່ງງານເຈົ້າ? ສາວໄທ. ສາວໄທ. ໂອ້ ສາວໄທເອົາຜົວແລ້ວເນາະບາດນີ້ ຢູ່ເຮືອນຜົວແລ້ວ. ເຈົ້າມື້ໃດຊິເອົາ? ເຮົາກໍເສຍດາຍທຸກຄົນມາບໍ່ທັນ ເຮົາຢູ່ໄກກໍເລີຍບໍ່ໄດ້ມານະ ງານດອງສາວໄທ. ຄິດວ່າເປັນດອງສາວໂທ ແຕ່ວ່າຄັນດອງເຈົ້ານີ້ ເຈົ້າເຊີນບໍ່ເຊີນ ຂ້ອຍກໍຕ້ອງມາໃຫ້ໄດ້. ໃກ້ໄດ້ແລ້ວບໍ່ຊິເອົານະ? ໃກ້ແລ້ວບໍ່ຊິເອົາຜົວນະ? ກັບໜຸ່ມອຸດອນນີ້ເປັນຈັ່ງໃດ? ບໍ່. ຍັງຕິດຕໍ່ຫາກັນຢູ່ບໍ່? ຄືວ່າເຫັນໄປທ່ຽວບຸນຊ່ວງເຮືອນນຳກັນ ປ້ອນອາຫານປ້ອນຫຍັງໃຫ້ກັນຂ້າງໃນໃດ? ຄືວ່າຖືກຄໍກັນດີຢູ່ ລົມກັນກະ. ໃສ່ຜ້າຫົ່ມເຈົ້າ. ສະບາຍດີສາວໂທ. ເອົ້າ. ໂດຍ ສະບາຍດີ. ເປັນຈັ່ງໃດ ອ້າຍມາມື້ນີ້ເຫັນເຈົ້າຢູ່ຜູ້ດຽວ ເປັນຈັ່ງໃດນ້ອງ? ຮະ? ບໍ່ມ່ວນ. ບໍ່ມ່ວນ. ເປັນຫຍັງບໍ່ມ່ວນ? ໝູ່ຂອງນ້ອງໄປໃສລະຄົນໜຶ່ງ? ເອົາຜົວແລ້ວ. ຜູ້ໃດເອົາຜົວ? ສາວໄທ. ສາວໄທ. ຫຼັງຈາກທີ່ຮູ້ສຶກທີ່ສາວໄທເອົາຜົວປະແລ້ວ ເປັນໃດນ້ອງ? ນ້ອງຄິດຮອດບໍ່ ໝູ່ບໍ່? ຄິດຮອດເນາະ. ນ້ອງກໍນອນຜູ້ດຽວ. ນອນກັບສາວຈັງ. ສາວຈັງອີກ. ແຕ່ບໍ່ຄືສາວໄທເນາະ ເວລານອນນີ້ກອດກັນ ໄປໃສກອດກັນ ໂອ້ ຫອມແກ້ມກັນ. ເວລາມື້ງານດອງ ນ້ອງໆກໍຫອມແກ້ມອີກເນາະ. ອໍ ຄິດຮອດແຮງບໍ່ ໝູ່ບໍ່? ບ່າວບຸນຕາຄືບໍ່ຢູ່ກາງຫັ້ນຕອນເຂົາກອດກັນນະ. ມື້ໃດອີກນ້ອງ? ນ້ອງກໍຊິເອົາຜົວຄືກັນມື້ໃດ? ຍັງບໍ່ມີບໍ່ນ້ອງ? ຖ້າມີກໍຄືຢາກໄດ້ຄືກັນເນາະ ເປັນໝູ່ສ້າງຄອບຄົວ ເພາະວ່າຊ່ວງນີ້ກໍຊິຮອດໜ້າໜາວເດ້. ໃສ່ຜ້າຫົ່ມສີຊົມພູເຈົ້າ ໜຸ່ມອຸດອນເອົາມາ ຍັງບໍ່? ຫົ່ມແລ້ວ. ອຸ່ນບໍ່? ຍັງແຕ່ບໍ່ມີຄູ່ເນາະ ຜ້າຫົ່ມນະໄດ້ແລ້ວບາດນີ້ນະ. ແຕ່ວ່າເສື້ອນອນເຈົ້າກໍມັນແປ້ມາແລ້ວນະ ຂ້ອຍເບິ່ງນີ້ ມັນແຈບມາແລ້ວ. ນຸ່ມຢູ່ບໍ່? ຍັງນອນກັບສາວຈັງເນາະ ດຽວນີ້ເນາະ. ເຈັບຄໍ. ຕອນແລກນີ້ມີຄົນມາຫຼິ້ນຢູ່ບໍ່ດຽວນີ້? ບໍ່ມີ. ໃສຜູ້ບ່າວທີ່ວ່າມານຳຜົວສາວຈັງຕອນນັ້ນ? ຕອນນັ້ນຜູ້ມາລົມສາວຈັງນະ ສອງຄົນເຂົ້າມາ ມາແລ້ວລົມເຈົ້າຜູ້ໜຶ່ງ ນີ້ເຂົາເວົ້າ ຜູ້ໜຶ່ງແລ້ວລົມສາວໄທ ລົມສາວຈັງຜູ້ໜຶ່ງ ສາມຄົນເນາະ ເຂົ້າມາເນາະ. ແຕ່ວ່າຍັງສອງຄົນເດມາຫຼິ້ນນຳເຈົ້າ. ຜູ້ໜຶ່ງນີ້ຄືລາວໄດ້ແລ້ວ ລາວບໍ່ມາແລ້ວ ລາວໄດ້ສາວໄທແລ້ວ. ເຈົ້າກໍໃກ້ແລ້ວ ຂ້ອຍໄດ້ຍິນເຂົາເວົ້າແລ້ວ ຢູ່ແຄມເຊ ບໍ່ຄ່ອຍມານະ. ເຂົາບອກຂ້ອຍ ເຂົາເວົ້າສາວໂທຊິເອົາຜົວແລ້ວຫວາ. ບໍ່ມີນະ. ມີນະ. ເຈົ້າໄປນອນຢູ່ບ້ານ ບ້ານຫຍັງເກາະມື້ນະ ບ້ານສາວໄທເອົາຜົວນະ? ບ້ານນາລາວ. ບ້ານນາລາວ. ເຈົ້າໄປເຈົ້າກໍນອນລະຫວາ? ຜູ້ບ່າວແຂກເຕັມແລ້ວມື້ນັ້ນເນາະ. ເຂົາເຫັນຜູ້ສາວ ໂອ້ ຫຼາຍແລ້ວ ຜູ້ບ່າວ ທັງຜູ້ບ່າວບ້ານນາລາວ ທັງຜູ້ບ່າວແຂກມາແຕ່ບ່ອນອື່ນ. ບໍ່ມີ. ຂ້ອຍກໍນອນຢູ່. ນອນ. ສ່ວນຫຼາຍນີ້ບາງຄົນນີ້ໄດ້ຜົວເລີຍກໍມີໄດ໋ ໄດ້ຕໍ່ໄດ໋. ຄືໄປສົ່ງໝູ່ເອົາຜົວແລ້ວກໍໄປນອນ ຕ້ອງໄດ້ນອນກ່ອນຄືນໜຶ່ງເນາະ. ນອນແລ້ວກໍມີຜູ້ບ່າວມາລົມຖືກໃຈ ເອົາຕໍ່ເລີຍກໍມີ. ເຈົ້າບໍ່ມີຜູ້ຖືກໃຈມື້ນັ້ນເນາະ ເລືອກຫຼາຍ. ບໍ່ໄດ້ເລືອກ ແຕ່ວ່າບໍ່ມີໃຜເອົາ. ບໍ່ມີໃຜເອົາ. ເຈົ້າໃຫ້ເຈົ້າເລືອກແລ້ວ ເຈົ້າບໍ່ເລືອກ ເຈົ້າງາມປານນີ້ ເຈົ້າໄດ້ຜົວແລ້ວ. ບໍ່ນະ ບໍ່ໄດ້ເລືອກ. ອັນນັ້ນເຍຍະໂຣຍາວ. ເປັນຫຍັງ ນ້ອງບໍ່ສະບາຍບໍ່? ບໍ່ສະບາຍເດ້ ເປັນຫວັດ. ຫຼາຍມື້ແລ້ວ? ເປັນຕັ້ງແຕ່ສາວໄທເອົາຜົວ. ໂອ້ ເປັນຕັ້ງ ແມ່ນເຈົ້າໄຫ້ບໍ່? ບໍ່ແມ່ນເຈົ້າຄິດຮອດສາວໄທບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໄຫ້ບໍ່? ຕັ້ງແຕ່ແບບມື້ຄືນນັ້ນກິນເບຍຢູ່ ແຕ່ວ່າເຈັບຄໍ. ອໍ. ກໍຄືສາວໄທເອົາຜົວນີ້ ຄ່າດອງ 10 ລ້ານເນາະ ເຂົາເຈົ້າຈ່າຍເນາະ ຍັງຕິດໜີ້ 15 ລ້ານເນາະ. ແມ່ນ. ລວມທັງໝົດ 25 ລ້ານກີບ. ຄັນຖ້າມີຄົນມັກຮັກເຈົ້ານີ້ ເຈົ້າຊິເອົາເທົ່າໃດແທ້ຄ່າດອງເຈົ້າ? ຮະ? ເອົາສ່ຳສາວໄທຄືກັນ ຫຼືວ່າຈັ່ງໃດ? ສ່ຳນັ້ນຄືກັນເນາະ ຢ້ານບໍ່ໄດ້ຜົວເດ້ ຄັນເອົາແພງເດ້. ຕິດໜີ້ໄດ້ຄືກັນບໍ່? ໄດ້. ໂອ້ ພີ່ນ້ອງ ຖ້າມັກນ້ອງເພິ່ນ ຕິດໜີ້ໄດ້ເດ້ພີ່ນ້ອງ. ໝູ່ຂອງນ້ອງເອົາຜົວໄປແລ້ວ ເອົາຜົວປະແລ້ວເດີທຸກຄົນ. ສາວໄທ ເປັນໝູ່ຄູ່ຂອງສາວໂທພີ່ນ້ອງ. ກໍຄືເຮົາກະໄປຢ້ຽມໄປຢາມມື້ວານນີ້ ກະສາວໄທກະຕ້ອນຮັບເປັນຢ່າງດີເດ້ ຍັງໃຈດີຢູ່. ຖ້າເຈົ້າເອົາຜົວມານະ ເຫັນອ້າຍແລ້ວກໍຄືບໍ່ປາກບໍ່ເວົ້າເລີຍ. ບໍ່. ຍັງຮັກແພງຄືເກົ່າເນາະ. ແມ່ນ. ຄັນຖ້າມີຄົນມັກນີ້ ສົມມຸດວ່າມີຜູ້ບ່າວມັກຮັກເຈົ້ານີ້ ເຈົ້າຊິເອົາປີນີ້ ຫຼືວ່າຊິເອົາປີໜ້າ? ປີໜ້າ. ປີໜ້າກ່ອນ. ເຈົ້າບໍ່ຢ້ານເຖົ້າບໍ່ນ້ອງ ຄັນເອົາປີໜ້າ? ເອົາເຖົ້າກໍເອົາຄົນເຖົ້າຄືກັນ. ເອີ ຖ້າເຖົ້າກໍເອົາຄົນເຖົ້າຄືກັນ. ເຈົ້າເຖົ້າບໍ່ມີຜູ້ມັກເດ້. ຈັກປີແລ້ວກໍດຽວນີ້ນະ? ລືມແລ້ວ ຖາມແຕ່ດົນແລ້ວ ແຕ່ວິດີໂອກ່ອນໆ ແຕ່ຂ້ອຍມາຖ່າຍພຸ້ນ. ຈັກປີ? 18 ປີແລ້ວເນາະ. 18. 18 ແລ້ວ ສາວໄທ 17. ພໍເອົາຜົວແລ້ວເຈົ້າກໍບາດນີ້ໄດ໋. ວ່າເຈົ້າອົກຫັກບໍ່ ມື້ສາວໄທເອົາຜົວນະ ກິນເບຍຈົນເຈັບຄໍນະ. ອົກຫັກໄດ໋ເນາະ ໝູ່ເອົາຜົວປະນີ້ກໍອົກຫັກໄດ໋ ຄິດວ່າຄິດຮອດໝູ່ເດ້ ກິນເບຍແລ້ວຍອມໃຈເດ້. ເມື່ອຄືນນັ້ນສາວໄທແຊັດຂ້ອຍວ່າ ເຈົ້າ ຂ້ອຍຄິດຮອດເຈົ້າ. ເອີ ໃຊ້ສາວໄທເພິ່ນເອົາໂທລະສັບເມືອນຳ. ໂທລະສັບຜົວຂອງລາວ. ອໍ. ລາວແຊັດຫາຂ້ອຍ ລາວວ່າຄິດຮອດຈົນໄຫ້ລາວວ່າ. ເປັນຈັ່ງໃດເຈົ້າ ເຈົ້າຄິດຮອດລາວບໍ່? ຄິດຮອດຈົນໄຫ້ຄືກັນ. ເມື່ອວານນີ້ລາວໄຫ້ເດ້ ຂ້ອຍມາຢູ່ ໄຫ້ແຕ່ຂ້ອຍໄປນະ. ຄິດຮອດເຈົ້າ ຄິດຮອດອີ່ແມ່ເພິ່ນວ່າ ແລ້ວກໍຄິດຮອດທີມງານເຮົາແດ່. ກໍຍ້ອນແບບນີ້ແຫຼະ ບາງຄົນນີ້ກໍຈັກເອົາບ້ານດຽວກັນໄດ໋. ບາງຄົນກໍເຫັນໝູ່ເອົາບ້ານນັ້ນກໍເອົາບ້ານນັ້ນແຫຼະ ຄິດຮອດໝູ່ ເຫັນໝູ່ໄດ້ຜົວຢູ່ບ້ານນັ້ນ ໄປນຳ ຈັກໄປຢູ່ນຳກັນໄດ້ ຈັກນຳ ແມ່ນບໍ່? ຫຼາຍໄດ໋ ຈັກໜ້ອຍກໍມີແຕ່ສາມຄົນສີ່ຄົນ ແລ້ວໄປເອົາຢູ່ແຕ່ບ້ານລາວໝົດແຫຼະ. ເຮົາກໍຢາກໄດ້ຄືກັນ ແຕ່ວ່າບໍ່ມີໃຜມັກ. ມີໃຜມັກ? ຢາກໄດ້ແຕ່ດົນແລ້ວນະ. ຢາກໄດ້ແຕ່ດົນແລ້ວ. ໃຊ່ວ່າປີໜ້າຊິເອົາ. ຢາກໄດ້ທາງບ້ານລາວ ຫຼືວ່າຢາກໄດ້ຜູ້ບ່າວທາງຝັ່ງໄທ ຫຼືວ່າທາງລາວ? ບ່າວອຸດອນເດ້. ທາງໃດກໍໄດ້. ທາງໃດກໍໄດ້. ບໍ່ ສາວໂທ ຖາມເດ້. ບ່າວອຸດອນລະມາຫາກ່ອນນີ້ເດ້ ເປັນແນວໃດຈິດໃຈເຈົ້າ? ຮະ ເຈົ້າຄິດແນວໃດ? ບໍ່ໄດ້ແຊັດຫາກັນເລີຍວ່າ? ເວົ້າຟັງແດ່ ເຈົ້າຄິດແນວໃດດຽວນີ້? ແຊັດຢູ່. ເຈົ້າມັກລາວຢູ່ບໍ່? ໄດ້ຍິນອ້າຍເພິ່ນເວົ້ານຳຂ້ອຍວ່າ ມາຫາເຈົ້າແລ້ວບໍ່ຄືເຈົ້າເວົ້າໃນວິດີໂອ ລາວເວົ້າ ເຈົ້າເວລາຖ່າຍຄລິບນີ້ ເຈົ້າເວົ້າມັກແນວນັ້ນແນວນີ້ ບັດລາວມາຫາແລ້ວເຈົ້າເມີນເສີຍລາວວ່າ ເຈົ້າບໍ່ສົນໃຈລາວ ລາວວ່າ. ບໍ່ແມ່ນ ລາວບໍ່ກ້ານະ. ບໍ່ກ້າ. ເອີ ຮັກແຕ່ບໍ່ກ້າບອກເນາະ. ເຈົ້າບໍ່ບອກລາວ ລາວເວົ້າ ເຈົ້າບໍ່ມັກເວົ້ານຳລາວ. ມື້ໄປບຸນເຮືອນະ ເຈົ້າເຕັ້ນຜູ້ດຽວລາວເວົ້າ ລາວເບິ່ງຢູ່ຊື່ໆ ລາວກໍຈັກເຕັ້ນໄດ້ລາວວ່າໄດ໋. ແບບຖ້າເວລາໄປດອງໄປຫຍັງໄປງານໄປນີ້ກະເຕັ້ນຜູ້ດຽວລະຈັ່ງມ່ວນ ຢາກເຕັ້ນໃຫ້ເຕັມທີ່ນະ. ຢາກເຕັ້ນໃຫ້ເຕັມທີ່ອີກ ລາວກໍຈັກເຕັ້ນນຳໄດ້ລາວວ່າໄດ໋ ແຕ່ວ່າເຈົ້າບໍ່ໃຫ້ລາວເຕັ້ນລາວເວົ້າ ລາວກໍເລີຍເບິ່ງຢູ່ຊື່ໆ. ກິນເບຍແລ້ວ ແລ້ວກໍເມົາ ແລ້ວກໍເຕັ້ນລາວເວົ້າ. ອ້າຍເພິ່ນເມືອກ່ອນບໍ່ມື້ນັ້ນບໍ່? ອ້າຍເພິ່ນເມືອກ່ອນກໍບໍ່ເມືອສົ່ງ ຈັກໄປຫຼົງທາງຢູ່ໃສແຫຼະ. ເບິ່ງລາວຢູ່ແຕ່ໄທພຸ້ນ ລາວກໍຍັງເມືອຜູ້ດຽວ ເຈົ້າກໍຍັງປະລາວ. ເມົາແລ້ວນະເຮົາ. ຄັນຂ້ອຍ ຂ້ອຍອົກຫັກແລ້ວມື້ນັ້ນນະ ຂີ່ລົດຕຳສາວໄຟແຫຼະ. ເຮົາກໍເມົາແລ້ວມື້ຄືນນັ້ນ. ເມົາອົກຫັກຈາກຜູ້ບ່າວ ຜູ້ຍິງນີ້ມັກເດ້ ຖ້າວ່າເວລາອົກຫັກນີ້ ກິນເບຍໄດ້ຍອມໃຈ ແລ້ວກິນເຫຼົ້າ ເຫຼົ້າກໍກິນບໍ່? ຫຼາຍມື້ແລ້ວເຈົ້າເປັນຫວັດ ຍັງບໍ່ດີຢູ່ ຕັ້ງແຕ່ມື້ສາວໄທເອົາຜົວ. ຕັ້ງແຕ່ສາວໄທເອົາຜົວ ມັນເລີ່ມເຈັບຄໍຈົນເວົ້າບໍ່ໄດ້. ໂອ້ ດຽວນີ້ອາການຮ້ອນກໍຍັງບໍ່ດີຢູ່ເນາະ. ໄປຫາໝໍແລ້ວບໍ່? ຄືບໍ່ໄປ? ເຈັບຄໍກໍແຕ່ວ່າຍັງບໍ່ລືມເນາະ ຍັງບໍ່ລືມ ປາກຍັງແດງຢູ່ວ່າ ຍັງງາມຢູ່ຄືເກົ່າ. ເຈັບແຕ່ຄໍ. ດີແລ້ວເຈົ້າບໍ່ໄດ້ປ່ອຍໃຫ້ຕົວເອງໂຊມ ຮັກສາຕົວເອງໄດ້ດີເດ້ເຈົ້ານະ ມາມື້ໃດກໍງາມຢູ່ຕະຫຼອດ. ໃຊ້ໂທລະສັບເຈົ້າ ຂ້ອຍຕໍ່ໄດ້ບໍ່ນີ້ ຮອດສະປອດ ເປີດຮອດສະປອດໃຫ້ຂ້ອຍໄດ້. ບໍ່ມີເນັດ. ບໍ່ມີເນັດ. ຂ້ອຍມີຢູ່ ແຕ່ວ່າຂ້ອຍບໍ່ມີສັນຍານ ໂທລະສັບຂ້ອຍມັນຍາກ. ເນັດເບິດເລີຍ. ໂທລະສັບລຸ້ນເກົ່າ ໂອ້ຍ ໜ້າຈໍແຕກ ມັນເຮັດໝົດ 700,000 ເລີ່ມໃຊ້ບໍ່ໄດ້ແລ້ວ ຊິໃຊ້ງານບໍ່ໄດ້ແລ້ວ. ຈ້ຳບ່ອນໜຶ່ງຖືກບ່ອນໜຶ່ງ. ຖາມບຸນຕານີ້ ເວລາຕັດຕໍ່ຄລິບລຳຄານເດ້. ນະ ຄົນມາຖືກຸ້ງທີ່ລາງນະຕາ ນັ້ນຕາ ແບບອັນກະເຕົາເຣງທາງໃນແບັກແສງລະເລວເລວ ມັນແນວນັ້ນ ໄອໂຟນນະ ມັນແນວນັ້ນ ມັນຮ້ອນແນວນັ້ນຢູ່ແລ້ວ. ຖືໂຟນອັນຂ້າງ ອັນຂ້າງກໍລຸ້ນມວຍເລີຍ ຖືໃນລົດ. ມັນໂຕກະຕາລຸນກີ ອັນໂຕ ສີອັນ ອາຊີ ນຳມາຫຼິ້ນເຈາະລາສີເນາະ. ຈຸເຈາະ ເບິ່ງ ເຈີງອຕະໄມ. ເອີ ປຣາ ໃຜບໍ່ໄດ້ມັກລາວ ລາວ ຊື່ໃດລາວ? ບໍ່ຮູ້. ບໍ່ຮູ້ບໍ່? ບໍ່ຮູ້ຊື່. ມັນເຂົາມັກແລ້ວເຈົ້າບໍ່ມັກນະ ເນາະ. ເຂົາມັກ ຂ້ອຍກໍມັກ. ບໍ່ແມ່ນເຈົ້າເລືອກຫຼາຍບໍ່? ເຈົ້າໄປເບິ່ງໃນຄອມເມັນໃນຊ່ອງຂ້ອຍ ເຂົາວ່າສາວໂທນີ້ຫຼາຍໃຈ ເຂົາເວົ້າ. ເຂົາໄດ້ຫຼາຍໃຈ ແຕ່ວ່າບໍ່ມີຄົນມາເວົ້າວ່າມັກຂ້ອຍນະ. ອໍ ບໍ່ມີຜູ້ໃດເວົ້ານຳຂ້ອຍວ່າມັກຂ້ອຍ. ບໍ່ທັນມີຜູ້ເວົ້າບໍ່? ບໍ່ທັນມີຜູ້ບອກບໍ່? ສະແດງວ່ານ້ອງນີ້ ຄັນເຊື່ອນີ້ ຖ້າຜູ້ໃດມັກນ້ອງນີ້ຕ້ອງບອກເລີຍບໍ່ ວ່າຂ້ອຍຮັກເຈົ້າເດີ? ແນວນັ້ນຈຶ່ງນ້ອງເຊື່ອໄດ້. ແມ່ນ. ອໍ ເອົາ ພີ່ນ້ອງເອີຍ ຄັນອ້າຍນີ້ເຊື່ອບໍ່ໄດ້ບໍ່? ອ້າຍນີ້ບໍ່ມັກ ອ້າຍໂດດກ່ອນເລີຍ ຄືຫາກ່ອນເລີຍນະ. ເອົາບໍ່? ລອງເບິ່ງບໍ່? ບໍ່ເອົາເລີຍເນາະ. ຢອກຊາໂທ. ໂອ້ ຖ້າວ່າມັກນີ້ຕ້ອງໃຫ້ເຂົາບອກກ່ອນ. ເຈົ້າມັກ ເຈົ້າກໍບອກກ່ອນໂລດແຫຼະ. ບໍ່ກ້າ. ອ້າຍບອກແລ້ວມື້ນັ້ນ ໜຸ່ມອຸດອນມາແລ້ວເຈົ້າຈູ່ໂຈມໂລດ ອ້າຍເວົ້າຢູ່ ບໍ່ໃຫ້ລາວມື້ໜຶ່ງແຫຼະ ສອງມາແລ້ວເຈົ້າບອກໂລດວ່າມັກໂລດ. ບໍ່ກ້ານະ ບໍ່ເຄີຍນະ. ມີແຕ່ຜູ້ຊາຍບອກຮັກ ຄັນມັກແລ້ວກະ ເອົາ ມີແຕ່ຜູ້ຊາຍເວົ້າເນາະ. ໃນຖານະອ້າຍເປັນຜູ້ຊາຍເດີ ອ້າຍເຫັນໜຸ່ມອຸດອນມາມື້ນັ້ນ ເຈົ້າເຮັດຄືບໍ່ມັກລາວເລີຍໄດ໋. ແຕ່ວ່າໃນໃຈເລິກໆ ເຈົ້າກໍບໍ່ໄດ້ມັກລາວຢູ່ແລ້ວ ຢ້ານຈະມີຜູ້ບ່າວຢູ່ບ້ານອື່ນແຖວໃກ້ນີ້. ບໍ່ແມ່ນ ແຕ່ວ່າເຂົານີ້ ກໍບໍ່ໄດ້ເວົ້າອີຫຍັງເລີຍ. ນ້ອງກໍບໍ່ຮູ້ຄືກັນ ຈັກເຂົາມັກ ຈັກເຂົາບໍ່ໄດ້ມັກ. ລາວບໍ່ເວົ້າຫຍັງເລີຍນຳເຈົ້າບໍ່? ກໍຄືແທ້ ສາວລາວເຂດຊົນນະບົດເຮົານີ້ ຄັນມັກຜູ້ບ່າວນີ້ຕ້ອງບໍ່ກ້າບອກເນາະ ກໍຄືໃຫ້ຜູ້ບ່າວບອກເຮົາ ແມ່ນ ວ່າຂ້ອຍຮັກເຈົ້າເດີ. ສົມມຸດວ່າຄັນເຮົາມັກເດ້ ເຮົາຕອບວ່າຈັ່ງໃດບັດນີ້? ບ່ອນໃດກໍມີສັນຍານ ບ່ອນນີ້ບໍ່? ມັກຄືກັນ ມັກຄືກັນເນາະ. ໂທ້ ໂອ້ ນີ້ບໍ່ມີສັນຍານນະ. ເອົາ ທຸກຄົນ ຖ້າຜູ້ໃດມັກສາວລາວຕ້ອງບອກເດີທຸກຄົນເດ້ ເພາະວ່າສາວລາວ ບ່ອນໃດ ບ່ອນນີ້ຫຼືບ່ອນນີ້? ມັກນີ້ ນ້ອງກໍບໍ່ກ້າບອກພີ່ນ້ອງ ມັນເປັນຕາມປະເພນີບ້ານເຮົາເນາະ. ສາວລາວບ້ານເຮົາຊົນນະບົດນີ້ເປີດເຜີຍບໍ່ໄດ້ ຖ້າຮັກກໍຄືໃຫ້ຜູ້ບ່າວບອກກ່ອນ. ແມ່ນ ນີ້ ແບບເຮົາກໍບໍ່ຮູ້ຄືກັນ ຈັກເຂົາມັກ ຈັກເຂົາບໍ່ໄດ້ມັກ. ໂດຍ ຖ້າເຂົາບໍ່ໄດ້ມັກກະຫາຜູ້ໃໝ່. ແມ່ນ ຖ້າເຂົາບໍ່ມັກກະຫາຜູ້ໃໝ່ເນາະ. ແມ່ນ ເອົາ ຜູ້ບ່າວທາງໃດມັກກໍຄືເອົາທາງນັ້ນ ບໍ່ວ່າຈະເປັນຜູ້ບ່າວບຣູກໍເອົາໄດ້ເນາະ ບ່າວໄທກໍເອົາໄດ້ ຖ້າມີຄົນມັກເດ້ທຸກຄົນ. ຊັບນັ້ນ ຊັບໄໝ? ຊັບກີເຊຍ. ເປັນຈັ່ງໃດສາວໂທ ອ້າຍມາມື້ນີ້ກິນເຂົ້າກິນນ້ຳບໍ່? ກິນແລ້ວ ກິນແລ້ວເນາະ ແຕ່ບໍ່ສະບາຍ ຄິດຮອດສາວໄທນຳ. ໂອ້ຍ ພີ່ນ້ອງເອີຍ ມາມື້ນີ້ກໍໄດ້ເຫັນແຕ່ສາວໂທທຸກຄົນເອີຍ ຫຼັງຈາກທີ່ສາວໂທເອົາຜົວແລ້ວ ເຮົາມາບ້ານແກ້ງລອງກໍບໍ່ມີແລ້ວພີ່ນ້ອງ ນາງເອກທີ່ອາລົມດີໃຈດີເດ້ທຸກຄົນເດ້ ຍັງເຫຼືອແຕ່ສາວໂທພີ່ນ້ອງ ຄົນງາມ ສາວສວຍປະຈຳໝູ່ບ້ານທຸກຄົນ. ນ້ອງເວົ້າວ່າໂສດອີກແລ້ວອ້າຍເອີຍ ບໍ່ມີຄູ່ແລ້ວຕອນນີ້ ໝູ່ກໍໄປປະແລ້ວ ເອົາຜົວປະແລ້ວ ສາວໄທ ຄ່າດອງ 10 ລ້ານເດີທຸກຄົນ. ທາງເຈົ້າບ່າວໃຫ້ຄ່າດອງ 25 ລ້ານ ແຕ່ຕິດໜີ້ 15 ລ້ານ ຈ່າຍກ່ອນ 10 ລ້ານ. ເອົາ ເພິ່ນວ່າມັກຮັກກັນ ເລື່ອງເງິນຄຳສອງແກ້ວບໍ່ສຳຄັນ ສຳຄັນທີ່ສຸດກໍຄືໃຈເນາະສາວໂທເນາະ. ບອມຕາກໍດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ມີແຕ່ເຮົາ ຕອນເຮົາໄປສົ່ງນາງບໍ ໄປສົ່ງສາວໄທເອົາຜົວເນາະຕອນນັ້ນເນາະ ກໍຄືບອມຕາກໍບໍ່ໄດ້ນອນແລ້ວທຸກຄົນເດ້ ຕິດພາລະກິດຫຼາຍ ມີແຕ່ໃຫ້ສາວໂທນອນ. ປະມານຈັກຄືນນ້ອງນອນມື້ນັ້ນ? ຄືນໜຶ່ງ. ເປັນຈັ່ງໃດໝູ່ບ້ານສາວໄທເອົາຜົວ ມ່ວນຄືກັນບໍ່? ມ່ວນຄືກັນເນາະ ແຕ່ເວລາອາບນ້ຳນີ້ມັນຍາກ ໄກອີ່ຫຼີເນາະ. ນ້ຳອາບກໍບໍ່ມີ. ອໍ ສັນຍານໂທລະສັບກໍບໍ່ມີບໍ່? ໂອ້ ທຸກຄົນເອີຍ ເປັນໝູ່ບ້ານຫຍັງສາວໄທເອົາຜົວເນາະ? ບ້ານອາເລົາ. ບ້ານອາເລົາ ອາເລົາຫຍັງ? ອາເລົາກຸກີ. ອາເລົາກຸກີບໍ? ອາເລົາກຸກີ ອາເລົາກຸກີເນາະ. ອາເລົາກຸນກີ ເອີ ບ້ານອາເລົາກຸນກີ ເປັນໝູ່ບ້ານທີ່ນອກທີ່ສຸດກັບຕົວເມືອງເນາະ ບ້ານນັ້ນເນາະ. ໂອ້ ເປັນໝູ່ບ້ານນອກທີ່ສຸດອີ່ຫຼີທຸກຄົນ ຊົນນະບົດລາວ ເສັ້ນທາງກໍຍາກເນາະ ເຮົາໄປມື້ນັ້ນ ໂອ້ ຂີ້ຝຸ່ນມັນຫຼາຍທຸກຄົນເອີຍ. ລົດໃຫຍ່ນີ້ໜ້າຊິໄປບໍ່ໄດ້ພີ່ນ້ອງ ໄປບໍ່ລອດເລີຍທຸກຄົນ. ເປັນເສັ້ນທາງທີ່ຝຸ່ນດິນແດງຫຼາຍ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ໝູ່ບ້ານຕິດກັບຕີນພູເຂົາພີ່ນ້ອງ ສັນຍານໂທລະສັບກໍບໍ່ມີ ໝູ່ບ້ານທີ່ສາວໄທເອົາຜົວທຸກຄົນ. ສາວໄທ ຂ້ອຍໄດ້ຍິນຂ່າວໆ ມີໜຸ່ມອຸດອນຢາກມາຢ້ຽມມາຢາມເຈົ້າອີກຄັ້ງທີສອງໄດ້ບໍ່? ເພິ່ນວ່າຢາກມາຫາອີກໃດ໋. ໂອ້ຍ ເພິ່ນວ່າຢ້ານເຈົ້າເອົາຜົວປະເພິ່ນ ເພິ່ນວ່າຄິດຮອດເຈົ້າຫຼາຍ ເພິ່ນກໍຢາກມາອີກເຈົ້າ. ໄດ້ບໍ່? ໄດ້ເນາະ. ຄັນມາຊ່ວງນີ້ກໍຄືໝາກແຕງບໍ່ມີແລ້ວ. ບໍ່ມີ ເບິດແລ້ວເນາະ. ມີແຕ່ໝາກຫຍັງມີ? ມີແຕ່ໝາກຖົ່ວແຮ່. ໝາກຖົ່ວແຮ່ກໍບໍ່ມີບໍ່? ມີບໍ່? ໄປເອົາມາກິນນະໂທ. ນີ້ເຫັນບໍ່? ເພິ່ນວ່າຈະກິນໂລດໃດ໋. ບໍ່ມີ ແບບມັນເບິດແລ້ວ. ມີຫຍັງຈະມີ? ມີແຕ່ໃຈຢ່າງດຽວ. ເອີ ເຈົ້າມີຂອງດີເນາະ ມາມື້ນີ້ໃນຄໍເຈົ້ານະ ຂ້ອຍເຫັນ. ໄປໃສ່ຫຍັງຢູ່ໃນຄໍເຈົ້າ ສາວໂທ? ມີຂອງດີ. ຮະ? ຫຼອດດັງ. ມີຫຍັງຫຼອດດັງ? ມັນມີຫຼອດອີ່ຫຍັງນັ້ນນະ? ຂອງດີ. ຍິງບໍ່ເຂົ້າກໍໄປຈັກແທງບໍ່ເຂົ້ານະ ຂ້ອຍແທງເບິ່ງມາ. ເອົາມີດມາ. ຂອງດີມັນໃຊ່ ແມ່ນເຈົ້າມີສະເໜ່ບໍ່ບາດນີ້ນະ? ເຈົ້າຈະໃສ່ເອົາຂ້ອຍໄດ໋ ຂ້ອຍມັກພໍແຮງແລ້ວນີ້ກະ. ເຂົາບໍ່ສະບາຍຕະຫຼອດນະ. ເອີ ຂອງດີແລ້ວນະ ເຂົາເອີ້ນວ່າກັນ. ສາວໂທ ແລ້ວກະມີ FC ຄົນໜຶ່ງ ຢາກຕິດຕໍ່ເຈົ້າ ເຫັນແລ້ວບໍ່? ອ້າຍເພິ່ນແຊັດຫາແລ້ວບໍ່? ຮະ? ອ້າຍເພິ່ນມາຈາກປະເທດອາເມລິກາ ເພິ່ນວ່າຢາກແຊັດຫາເຈົ້າ ເຫັນແລ້ວບໍ່? ເຫັນແລ້ວ. ອໍ ເປັນຈັ່ງໃດ ຫຼໍ່ຢູ່ບໍ່? ຫຼໍ່ບໍ່? ເປັນຈັ່ງໃດ ຜູ້ຊາຍສ່ຳອ້າຍເພິ່ນນັ້ນຜ່ານຢູ່ບໍ່ນ້ອງ? ສ່ຳນັ້ນ ຜ່ານຢູ່ເນາະ. ຄັນບໍ່ຜ່ານກໍຄືບ່າວຕາກັບບ່າວແກ້ວ ບໍ່ຕ້ອງເອົາເດີມື້ໜ້າເດີ ຄົນມີເມຍແລ້ວ. ບ່າວແກ້ວ ບ່າວແກ້ວຜ່ານຢູ່ແລ້ວເນາະ ຜ່ານບໍ່? ບໍ່ຜ່ານ. ບໍ່ຜ່ານບໍ່? ບໍ່ຫຼໍ່ບໍ່? ຜ່ານ. ເອີ ບໍ່ຜ່ານຍ້ອນເຈົ້າມີເມຍ ເພິ່ນວ່າ. ສ່ຳອ້າຍບໍ່ຫຼໍ່ແລ້ວ ບໍ່ມີຄົນຫຼໍ່ແລ້ວດອນນີ້ນະ. ອີພໍ່ອີແມ່ນ້ອງມື້ນີ້ໄປໃສມາ ຄືບໍ່ເຫັນຢູ່ເຮືອນເນາະ? ຢູ່ຕະຫຼາດ. ຢູ່ຕະຫຼາດ. ໂອ້ ສະແດງວ່າບ້ານເຮົານີ້ແລ້ວເຮັດບຸນກິນງະແລ້ວ ກໍຄືຍັງອີກ 2 ອາທິດກະຊິເລີ່ມຖາງໄຮ່ເລີຍເນາະ. ໂອ້ ພີ່ນ້ອງເອີຍ ບ້ານເຮົາກະຊິດຳລົງຊີວິດແບບເດີມໆ ພີ່ນ້ອງ ເຮັດໄຮ່ເຮັດສວນຕາມພູຜາປ່າດົງເດີທຸກຄົນ. ມື້ນີ້ກໍມາຢ້ຽມມາຢາມສາວໂທຄືເກົ່າ ຄິດຮອດສາວໂທຫຼາຍ ຫຼັງຈາກທີ່ສາວໄທເອົາຜົວປະນ້ອງ ນ້ອງກະຄິດຮອດເດ້ທຸກຄົນ. ເຫັນບໍ່ ນອນຈຸດນີ້ລະພີ່ນ້ອງ ບໍ່ເຫັນສາວໄທແລ້ວ. ປົກກະຕິມາມື້ໃດກໍເຫັນສາວໄທມາຢ້ຽມມາຢາມ ອາບນ້ຳກໍໄປອາບນຳກັນ. ຫຼັງຈາກສາວໄທເອົາຜົວແລ້ວ ນ້ອງກໍໄປອາບນ້ຳຢູ່ໃສເວລາຕອນແລງເນາະ? ອາບນ້ຳເຊຄືເກົ່າ. ເຊລະນອງເລີຍ ແລ້ວກະຫຼິ້ນສະພານໄມ້ໄລ່ເລີຍ. ໂອ້ ມ່ວນເນາະ ທຳມະຊາດບ້ານເຮົາ. ໝູ່ບ້ານສາວໄທກະເປັນປີສຸດທ້າຍເດີທຸກຄົນ ເຂົາເຈົ້າກະຊິມາສ້າງສະພານໄມ້ໄລ່ ຫຼືວ່າຂົວໄມ້ໄລ່ຂ້າມເຊລະນອງ ຄວາມຍາວ 270 ແມັດເດີພີ່ນ້ອງເອີຍ. ຖ້າຜູ້ໃດຢາກມາປີນີ້ກໍຄືໄດ້ເຫັນສະພານໄມ້ໄລ່ເດີທຸກຄົນ. ຖ້າມາປີໜ້າກໍບໍ່ມີແລ້ວພີ່ນ້ອງເອີຍ ສະພານໃຫຍ່ ເຂົາເຈົ້າກຳລັງຊິສ້າງ ມັນກໍຊິເລີ່ມແລ້ວພີ່ນ້ອງເອີຍ. ເອົາ ຄອມເມັນເດີ. ໄລຟ໌ສົດແລ້ວຄັບ. ແມ່ນຄັບ ສະບາຍດີຄັບ ສະບາຍດີນັກສູ້ບໍ່ລະເບີດ. ສະບາຍດີ FC ນີ້ເດີ ສາວໂທ. ໂດຍ ສະບາຍດີເດີ. ນີ້ ຕິອາໂຣ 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 ເຈັບຄໍບໍ່? ເຈັບຄໍ. ໂອ້ ນ້ອງບໍ່ສະບາຍທຸກຄົນເດ້ ແຕ່ນ້ອງກໍຍັງທັກທາຍສະບາຍດີເພິ່ນວ່າ ເຈັບຄໍຄືຕິອາໂຣເນາະ. ໂອ້ ຕິອາໂຣເຈັບຄໍເດີທຸກຄົນ. ນ້ອງເວົ້າສຽງມັນກໍຈະເປັນສຽງໜຶ່ງໆ ເພິ່ນປ່ຽນສຽງເລີຍມາມື້ນີ້ທຸກຄົນ ເປັນສຽງທຸ່ມໆໜ້ອຍໜຶ່ງ. ເຈັບຄໍດົນແລ້ວ. ດົນແລ້ວ. ບໍ່ມີເງິນຊື້ຢາບໍ່? ບໍ່ມີເລີຍ. ໄປ ອ້າຍພາໄປໂຮງໝໍ ໄປບໍ່? ນ້ອງບໍ່ໄດ້ກວດຢູ່ໂຮງໝໍບໍ່ນ້ອງ? ບໍ່ໄດ້ກວດເລີຍ. ໄປບໍ່? ອ້າຍພາໄປກວດໄປ. ເວົ້າອີ່ຫຼີໃດ໋. ຖ້າໄປ ຖ້າໄປ ອ້າຍຈະພາໄປກວດ ບໍ່ໄປ. ຖ້າບ່າວແກ້ວພານ້ອງໄປໂຮງໝໍ ນ້ອງກໍຊິໄປບໍ່? ກັບອ້າຍເພິ່ນ ບໍ່ກ້າໄປບໍ່ນ້ອງ? ເອົ້າ ເປັນຫ່ວງແລ້ວນີ້ ຈະພາໄປກວດຢູ່ໂຮງໝໍກໍບໍ່ໄປໄດ໋. ເປັນຫຍັງນ້ອງຈຶ່ງບໍ່ກ້າໄປກັບບ່າວແກ້ວວິໄລ ຄືໂດຍ ອ້າຍມີເມຍແລ້ວ. ມີເມຍແລ້ວ. ອ້າຍໄປສົ່ງເຈົ້າຢູ່ໂຮງໝໍ ບໍ່ແມ່ນອ້າຍຈະຈີບເຈົ້າ. ໂອ້ ໂດຍ ໂດຍ ຖ້າຄົນທີ່ມີເມຍກໍຄືໄປນຳກັນບໍ່ໄດ້ເນາະ. ສາວໂທນີ້ຈັກແນວໃດ ເຮົາຈະໄປສົ່ງໄປໂຮງໝໍ ເຈົ້າບໍ່ສະບາຍແລ້ວກໍບໍ່ແມ່ນອ້າຍຈະຈີບເຈົ້າ. ແຕ່ເມຍອ້າຍບໍ່ເຊື່ອເນາະນ້ອງເນາະ. ເບິ່ງໂດດກ່ອນ ເບິ່ງຊັ້ນນະ. ໂອ້. ຂໍໄອດີລາຍນ້ອງໜ່ອຍຄັບ. ໂອ້ ນ້ອງບໍ່ໄດ້ຫຼິ້ນລາຍເດ້ອ້າຍ ນ້ອງຫຼິ້ນແຕ່ເຟສບຸກເນາະ ນ້ອງໂທເນາະ ຫຼິ້ນແຕ່ເຟສບຸກເດີ. ແຕ່ຕອນນີ້ບໍ່ມີເງິນເນັດ ຕອນນີ້ເງິນເນັດບໍ່ມີ ເພິ່ນວ່າເບິດແລ້ວ. ສ່ວນຫຼາຍຊາວລາວເຂດຊົນນະບົດນີ້ ເຂົາເຈົ້າບໍ່ໄດ້ໃຊ້ລາຍ ບໍ່ຫຼິ້ນລາຍ ຫຼິ້ນແຕ່ເຟສບຸກຢ່າງດຽວ. ນັ້ນ ໄປຈອບມັນກ່ອນ. ສະບາຍດີເດີທຸກຄົນ ສະບາຍດີ ສະບາຍດີ 57 ທ່ານທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ກະມາໄລຟ໌ສົດຄືເກົ່າເດີທຸກຄົນ ໄດ້ດົນແລ້ວ ບອມຕາກະບໍ່ໄດ້ໄລຟ໌ສົດໃຫ້ FC ໄດ້ຮັບຊົມ ສາວໂທຄົນງາມ ສາວໄທຄົນໂກ້ ສາວໂທຄົນງາມ ສາວໄທໄປປະແລ້ວເດີທຸກຄົນ. ເອົາຜົວແລ້ວ ຄິດຮອດເດີ ເພິ່ນກໍຍັງເຂົ້າຄລິບໄດ້ເດີພີ່ນ້ອງ ອີກປະມານ 11 ໂມງ 00 ນາທີ ກໍຊິໄດ້ເບິ່ງຄລິບສາວໄທເດີທຸກຄົນເດີ. ບອມຕາໄປຢ້ຽມໄປຢາມວານນີ້ ໄປຢ້ຽມໄປຢາມບ້ານແຟນນ້ອງເອົາຜົວ ຍັງຖ່າຍຄລິບໄດ້ຢູ່ ຊິຝາກໃຫ້ FC ໄດ້ຮັບຊົມວິຖີຊີວິດຊາວໄທຍັງໄດ້ຄືເກົ່າທຸກຄົນເດີ. ບໍ່ ສາວໂທ ສົມມຸດວ່າຄັນນ້ອງເອົາຜົວນີ້ ຖ້າອ້າຍມາຢ້ຽມມາຢາມໂອກາດໜ້າ ອ້າຍຢາກຖ່າຍວິຖີຊີວິດນ້ອງໄດ້ຢູ່ບໍ່? ເຮືອນຜົວບໍ່? ໄດ້ ໄດ້ເນາະ. ຄັນເວລາເອົາຜົວນີ້ກໍຄືນ້ອງກະນຸ່ງຊົງບໍ່ໄດ້ເນາະ? ບໍ່ໄດ້ ຕ້ອງນຸ່ງສິ້ນຢ່າງດຽວ. ໂອ້ ຄືມື້ວານນີ້ບອມຕາໄປຢ້ຽມໄປຢາມສາວໄທ ຂ້ອຍກໍເລີຍຖາມສາວໄທວ່າ ເປັນຫຍັງເຈົ້າຄືບໍ່ໄດ້ນຸ່ງຊົງ? ສາວໄທບອກວ່າ ຖ້ານຸ່ງຊົງນີ້ເຂົາເຈົ້າຮ້າຍເດ້ ຕ້ອງນຸ່ງຜ້າຖົງຢ່າງດຽວ ເພິ່ນວ່າ. ເວລາເອົາຜົວນີ້ ຊົງນີ້ບໍ່ໃຫ້ນຸ່ງເດັດຂາດເລີຍ ນຸ່ງສິ້ນຢ່າງດຽວ. ໂອ້ ປະເພນີບ້ານເຮົາ ຖ້ານຸ່ງຊົງກໍຄືຢ້ານເຂົາສົງໄສວ່າເຮົາໄປກັບຜູ້ບ່າວຄົນອື່ນເນາະ. ຖ້ານຸ່ງສິ້ນກໍຄືເຂົາເວົ້າວ່າເປັນສຸພາບ ເປັນລະບຽບຮຽບຮ້ອຍຕາມປະເພນີບ້ານເຮົາເດີທຸກຄົນ.